ກາບທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນທີ່ເຂົ້າມາເບິ່ງຄລິບຂອງສາວເກດເນາະ. ສາວເກດກໍອັບເດດພາບບັນຍາກາດການປັ່ນເຂົ້າຂອງນາສາວເກດມາໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເນາະ. ບໍ່ແມ່ນນາສາວເກດ, ສາວເກດກໍເວົ້າຜິດ ລືມໄປເນາະ. ນາທີ່ສາວເກດໄປເຮັດນາເຂົາເຈົ້າເນາະ, ນາຂອງພີ່ນ້ອງເນາະ. ກະກ່ຽວແລ້ວແລ້ວພີ່ນ້ອງ, ກໍເລີຍໄດ້ມີໂອກາດໄດ້ປັ່ນເຂົ້າ ແລ້ວກໍຖ່າຍຄລິບມາໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ກອງເຂົ້າກໍບໍ່ໃຫຍ່ປານໃດພີ່ນ້ອງ, ແຕ່ວ່າໝາກຂອງເພິ່ນນີ້ດົກດົກ ເພາະວ່າເປັນເຂົ້າທີ່ເຮົາກ່ຽວມືເອງເນາະ, ບໍ່ແມ່ນເຂົ້າທີ່ເຮົາໃສ່ຈັກຕັດເນາະ. ຖ້າເຮົາໃສ່ຈັກຕັດນີ້ ກອງເຟືອງກໍຊິໃຫຍ່ແດ່ຈັກໜ່ອຍເດີທຸກຄົນ. ເມັດເຂົ້າກໍ ໂອ້ຍ ສວຍຢູ່. ເມັດລີບບໍ່ໄດ້ຫຼາຍເດ້ພີ່ນ້ອງ ເພາະວ່າຝົນບໍ່ຄ່ອຍຮຳ ຊ່ວງທີ່ເພິ່ນກຳລັງອອກໝາກຫັ້ນເດ້, ຊ່ວງທີ່ເພິ່ນກຳລັງສີນະ. ກ່ອນທີ່ຊິປັ່ນກໍສ້ອມເຄື່ອງສາກ່ອນເນາະ, ເພາະວ່າເຂົາເຈົ້າປັ່ນທີ່ຜ່ານມານະ ປັ່ນແຕ່ເຂົ້າແບບເຂົາເຈົ້າຕັດເອົາເດ້ພີ່ນ້ອງ. ບັດມາພໍ້ຫຼານຂອງສາວເກດແຫຼະ ເປັນເຂົ້າກ່ຽວມື ເຟືອງກໍຊິບໍ່ຍາວເດ້ພີ່ນ້ອງ. ເຂົາເຈົ້າກໍປັບເຄື່ອງຫຍັບເຂົ້າອີກ ເພາະວ່າຢ້ານເຂົ້ານະອອກນຳເຟືອງຫຼາຍ ເຂົາເຈົ້າວ່າແນວນີ້ເນາະ. ປັ່ນເຂົ້າກໍແບບບໍ່ໄດ້ເມື່ອຍປານໃດພີ່ນ້ອງ ເພາະວ່າເຄື່ອງປັ່ນເຂົ້າບໍ່ໄດ້ໃຫຍ່ຫັ້ນເດ້, ເຂົາເຈົ້າກໍບໍ່ເລັ່ງແຮງເນາະ. ມື້ນີ້ສາວເກດບໍ່ໄດ້ໂຍນກອງ ບໍ່ໄດ້ໂຍນມັດເຂົ້າອອກແຕ່ກອງຂຶ້ນລົດເນາະພີ່ນ້ອງ. ສາວເກດກໍເລີຍໄດ້ຖ່າຍຄລິບມາໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເນາະ. ສາວເກດກໍຊິຖ້າມັດກະສອບຢູ່ລຸ່ມພີ້ເດ້ພີ່ນ້ອງ. ບັນຍາກາດ ເຈົ້າຂອງລົດປັ່ນເຂົ້າກໍມີແຕ່ຄົນໜຸ່ມເນາະ, ເຂົາເຈົ້າມາກັນຢູ່ສີ່ຄົນ ກໍຊິມີຜູ້ໂຍນມັດເຂົ້ານຳເນາະ. ສາວເກດເກັບມາໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ປັ່ນເຂົ້ານານີ້ໄດ້ຢູ່ 30 ກະສອບພີ່ນ້ອງ, ກໍຖືວ່າໝານຢູ່ ເພາະວ່າເປັນເຂົ້ານາຫວ່ານເນາະ ບໍ່ແມ່ນເຂົ້ານາດຳ. ສາວເກດກໍຖືວ່າຍັງໂຊກດີຢູ່ທີ່ວ່າໄດ້ຮອດ 30 ກະສອບ. ຕອນແລກສາວເກດວ່າຊິບໍ່ໄດ້ຮອດພຸ້ນ ເພາະວ່າເຂົ້ານະຢາກບາງແຮງພີ່ນ້ອງ. ຫຼັງຈາກທີ່ສາວເກດໃຫ້ຄ່າລົດປັ່ນແລ້ວເນາະ, ແລ້ວກະມາໃຫ້ຄ່ານາເຂົາເຈົ້າອີກໄດ໋ພີ່ນ້ອງ, ເພາະວ່າສາວເກດໄປເຊົ່າເຮັດນາເຂົາເຈົ້າກໍວ່າແມ່ນເນາະ. ໃຫ້ຄ່ານາແລ້ວ ສາວເກດກໍມາຫັກຄ່າຝຸ່ນຄ່າປຸຍອອກ ກໍເຫຼືອບໍ່ຫຼາຍດອກພີ່ນ້ອງ. ແຕ່ວ່າເຮົາກໍເຮັດໄປ ເພາະວ່າເຮົາເປັນລູກຊາວໄຮ່ຊາວນາເນາະ, ເຄີຍເຮັດໄຮ່ເຮັດນາ ເຮົາກໍເຮັດໄປເນາະພີ່ນ້ອງ. ໄດ້ 30 ກະສອບກໍຖືວ່າດີໃຈແຫຼະ ເພາະວ່າເປັນເຫື່ອແຮງຂອງເຮົາເອງເນາະພີ່ນ້ອງ. ກະປັ່ນຮອບສຸດທ້າຍຂອງປີແລ້ວ, ພົບພໍ້ກັນໃໝ່ປີໜ້າເນາະ ສຳລັບການເຮັດໄຮ່ເຮັດນາ. ກະປັ່ນແລ້ວເຮົາກະພ້າວຂົນເຂົ້າເຂົ້າເມືອບ້ານເນາະພີ່ນ້ອງ.